ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນວັນອັງຄານທີ 10 ເດືອນ 6 ປີ 2025 ເວລາ 2 ໂມງນະພີ່ນ້ອງ ທີ່ວຽງຈັນບ້ານເຮົາ ຂຶ້ນກັບມື້ 14 ຄ່ຳນະພີ່ນ້ອງ. ຖືວ່າເປັນຊ່ວງຂອງວັນສິນເນາະ, ຫຼາຍບ່ອນກະຂາຍດອກໄມ້ບູຊາ, ຂາຍທູບທຽນ. ຄລິບນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງທຸກຄົນນີ້ໄປເບິ່ງບັນຍາກາດຢູ່ທີ່ແຄມຂອງວຽງຈັນນະພີ່ນ້ອງ. ພໍດີເຫັນເພິ່ນຖ່າຍຮູບລົງວ່າມີການແປງຄອງນ້ຳແລ້ວເນາະ, ຄອງນ້ຳທີ່ຈະຊ່ວງເຮືອຢູ່ວັດຈັນຫັ້ນເນາະ. ດຽວໄປເບິ່ງນຳກັນວ່າບັນຍາກາດຈະເປັນຈັ່ງໃດເນາະ, ເພິ່ນຂຸດຄອງນ້ຳກວ້າງບໍ່ ໃຫຍ່ບໍ່ ຫຼືວ່າມີຫຍັງໃຫ້ໄປຊົມເບິ່ງຕື່ມແດ່, ຕິດຕາມນຳກັນ. ຄລິບນີ້ໜຶ່ງກະຊິໄປຖ່າຍຢູ່ຄອງນ້ຳຫັ້ນນະພີ່ນ້ອງເນາະ, ອັນທີສອງກະຊິໄປຖ່າຍບ່ອນກັນເຈື່ອນເຟສ 2 ຫັ້ນ ເບິ່ງວ່າເພິ່ນເຮັດຮອດໃສແລ້ວໃນປັດຈຸບັນນີ້. ເບິດລະດູຝົນປີນີ້ນີ້ເພິ່ນຈະແລ້ວກ່ອນກຳນົດລະດູຝົນນີ້ບໍ່ເນາະ ຫຼືວ່າຍັງດຳເນີນການຢູ່, ຕິດຕາມໄປນຳກັນ. ຕອນນີ້ບ່າວຄຳກໍຢູ່ເຂດທົ່ງຂັນຄຳເນາະ, ຄຳຊາຍກໍເປັນບ່ອນອອກຫວຍປະເທດລາວນະພີ່ນ້ອງ, ບໍລິສັດວິສາຫະກິດຫວຍພັດທະນາລາວວ່າຊັ້ນເດ. ຜູ້ໃດຢາກເບິ່ງຢາກຊົມການອອກເລກລາງວັນນີ້ກໍມາຈຸດນີ້ໄດ້ເລີຍເນາະ. ວຽງຈັນເຮົາຕອນນີ້ອາກາດຮ້ອນໜ້ອຍໜຶ່ງນະພີ່ນ້ອງ, ມີກ້ອນເມກກ້ອນເຟືອກ ຖືວ່າໂອເຄເນາະ. ຄັນວ່າທ້ອງຟ້າແຈ້ງຈ່າງປ່າງນີ້ກໍ ໂອ້ ແດດພິລຶກເລີຍນະ, ອຸນຫະພູມກໍປະມານ 30 ປາຍອົງສາຕອນນີ້ເນາະ, 32 33 ອົງສາ. ຖ້າຟ້າແຈ້ງນີ້ລະດັບ 37 38 40 ບໍ່ແມ່ນງ່າຍ. ເອົາ ດຽວບ່າວຄຳຕັດວິດີໂອໄປເລື້ອຍໆ ພີ່ນ້ອງ ໃຫ້ໄດ້ຊົມນຳກັນເນາະ. ໄປ ກ້ຳຂວານີ້ກໍເປັນທາງໄປວິນເວດເດີພີ່ນ້ອງເດີເນາະ, ຫຼືວ່າທາງລ່ອງມາແຕ່ເຈົ້າຟ້າງຸ່ມເນາະ. ກ້ຳຊ້າຍເປັນທາງໄປວັດອິນແປງນະພີ່ນ້ອງ. ໄປຊື່ກັບໄປທາງແຄມຂອງເຊັ່ນເກົ່າເຊັ່ນເຄີຍ. ດຽວບ່າວຄຳພາໄປເບິ່ງ. ມື້ນີ້ກໍເປັນມື້ເຮັດວຽກເຮັດການປົກກະຕິເນາະ, ວັນອັງຄານ ວັນພັກປະຈຳເດືອນກໍມີແຕ່ວັນທີ 1 ເດືອນ 6 ຫັ້ນເນາະ, ເປັນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ພີ່ນ້ອງເອີຍ. ງານອື່ນໆກໍບໍ່ເຫັນໃນຄາເລັນເດີເນາະ, ບໍ່ເຫັນໃນປະຕິທິນ. ເນ່ຍ ມີການສ້າງໂຮງແຮມພີ່ນ້ອງ ຈຸດນີ້ ມີການບຸກເບີກຕອກເສົາເຂັມມາແລ້ວເນາະ, ຈຸດນີ້ກໍໄດ້. ພູບາຮາຊູສະຕູດິໂອ ບໍ່ເຫັນຊື່ໂຮງແຮມເນາະ, ແຕ່ວ່າລັກສະນະກໍຊິເປັນປະມານນີ້ພີ່ນ້ອງ, ລັກສະນະໂຮງແຮມນະ. ອັນນີ້ກໍອະມາຣິນທີວີ ອະມາຣີນະພີ່ນ້ອງ, ໂຮງແຮມອະມາຣີ. ຄືນໜຶ່ງກໍປະມານ 80 ໂດລາເນາະ, ຊາບ່າວຄຳເຊັກລາຄາຢູ່ໃນເວັບໄຊນະພີ່ນ້ອງ. ໄປເບິ່ງບັນຍາກາດຢູ່ເທິງຈຸດກັນເຈື່ອນແຄມຂອງນຳກັນເນາະ. ອັນນີ້ກໍແມ່ນຄູກັນນ້ຳແຫຼະເນາະ, ໂຕທີ່ບ່າວຄຳມາກິນກາເຟຢູ່ນີ້. ຫຼາຍຄົນຈະຮ້ອງວ່າກຳແພງເພັດນະພີ່ນ້ອງ, ຈຸດນີ້ ເຂດແຄມຂອງຈຳປາສັກນີ້ເນາະ. ແຕ່ກີ້ກໍຊິເປັນຮ້ານເປັນສາລາຂາຍເບຍຂາຍເອີຍເນາະ, ແຕ່ປັດຈຸບັນນີ້ກໍ ເພິ່ນກໍໄດ້ປັບພູມິທັດໃໝ່ພີ່ນ້ອງເນາະ. ນີ້ ເຮັດຄູ ຂຸດຄອງວ່າຊັ້ນຊະເນາະ. ຊ່ວງນີ້ເວົ້າກໍຊິເກີະກະເດີພີ່ນ້ອງເດີເນາະ, ຂໍໂທດຂໍອະໄພກັນແລ້ວກັນ ຖ້າຜິດພາດປະການໃດເນາະ. ດ້ານລຸ່ມຫັ້ນແມ່ນປ່າຕົ້ນຕະກົບເດີພີ່ນ້ອງເດີເນາະ. ຕົ້ນຕະກົບລ້ວນໆເລີຍນີ້ນະ ອັນເປັນພຸ່ມ ເປັນພຸ່ມ ເປັນພຸ່ມນີ້ນະ. ເກີດຫຼາຍຂະໜາດປີນີ້ ຈັກມາແຕ່ໃສເນາະ ແນວພັນ ອາດຈະມານຳຊ່ວງນ້ຳຖ້ວມຫັ້ນເນາະ. ເຕັມເລີຍຕົ້ນຕະກົບ ແລ້ວກະຕົ້ນປ່າເລົາປ່າຂ່ານະພີ່ນ້ອງ ຢາຍຢູ່ເຕັມດອນຫັ້ນແຫຼະ. ປີນີ້ບໍ່ມີໄຟໄໝ້ດອນເດີເນາະ. ແຕ່ລະປີນີ້ບາງເທື່ອກະມີໄຟໄໝ້ເນາະ ທີ່ຫາດດອນຈັນ ແຕ່ວ່າ 2025 ນີ້ບໍ່ມີເຫດການຈັ່ງຊັ້ນເດີພີ່ນ້ອງ. ດຽວນີ້ກໍຊິບໍ່ໄໝ້ແລ້ວແຫຼະ ເພາະວ່າປ່າຫຍ້າມັນຂຽວແລ້ວນະພີ່ນ້ອງເນາະ. ໄປຊອມເບິ່ງເບາະ ໄປ ດຽວພາໄປຊອມເບິ່ງວ່າເພິ່ນຂຸດຈັ່ງໃດເນາະ. ເພາະເປັນຄອງນ້ຳທີ່ເພິ່ນອາດຈະເຮັດຊ່ວງເຮືອຄືແຕ່ລະປີຫັ້ນນະເນາະ. ແຕ່ວ່າຊ່ວງໄລຍະກ່ອນຫັ້ນ ສາວບາວຄຳຈື່ໄດ້ນີ້ ນ້ຳຂອງນີ້ຈະກວ້າງເນາະ ຢູ່ຈຸດນີ້ ແຕ່ວ່າຫຼາຍປີມາກໍຖົມໄປຖົມໄປ ຖົມຂຶ້ນຖົມລົງຢູ່ນີ້ ເຮັດໃຫ້ດອນໂຕນີ້ນີ້ບໍ່ມີນ້ຳຜ່ານນະພີ່ນ້ອງ. ກໍເລີຍຕ້ອງໄດ້ຂຸດໄດ້ເລາະທຸກປີເນາະ ໃນໄລຍະປະມານ 5-6 ປີຜ່ານມານີ້ແຫຼະເນາະ. ເຂົາຮ້ອງວ່າບຸນຊ່ວງເຮືອເນາະ ຊ່ວງເຮືອຫາດດອນຈັນ. ຫຼາຍຄົນກໍຊິງົງເນາະ ຫຼາຍຄົນກໍຊິງົງ ເພາະວ່າແຕ່ກີ້ຫັ້ນຊ່ວງຢູ່ນ້ຳຂອງໃຫຍ່ເນາະ ແຕ່ວ່າປັດຈຸບັນນີ້ຊ່ວງຢູ່ໂສກເລີຍ ປັດຈຸບັນນີ້ນະ. ຝົນກໍຫາກະຕົກຫວ່າງແລງ ຫວ່າງຫົວເດິກນີ້ພີ່ນ້ອງ ຕື່ນເຊົ້າມາກໍຍັງປຽກຍັງຊຸ່ມຢູ່ເນາະ. ນີ້ ເລິກເຕີບເດ້ພີ່ນ້ອງເນາະ ເພິ່ນເລາະຄອງນີ້ ຄວາມເລິກນີ້ກໍປະມານ ຕັ້ງແຕ່ບ່ອນບ່າວຄຳຢືນນີ້ກໍປະມານ 10 ແມັດນີ້ໄດ້ຢູ່ພີ່ນ້ອງເນາະ ປະມານ 10 ແມັດ 8 ແມັດນີ້. ແຕ່ວ່າຈາກຄັນຄູເທິງລົງມາປະມານ 4-5 ແມັດເນາະ 4 ແມັດ. ນີ້ສະພາບລວມນະ ໜ້າຈະສຸດຢູ່ບ່ອນຫັ້ນ ສຸດຢູ່ແລວເກົ່າຫັ້ນແຫຼະເນາະ ບໍ່ໄດ້ຂຸດຍາວຕໍ່ ເພິ່ນກໍຂຸດແຕ່ຮອດຫັ້ນ. ດຽວໄລຍະຝົນມາ ນ້ຳກໍຊິເອີ່ເຕັມຢູ່ນີ້ແຫຼະ ແຕ່ເວລາຊ່ວງເຮືອນີ້ບໍ່ຮູ້ວ່ານ້ຳຊິໜ້ອຍຫຼາຍສ່ຳໃດເນາະ. ບາງເທື່ອຮອດຍາມບຸນຊ່ວງເຮືອຫັ້ນ ນ້ຳລົງກໍມີນະພີ່ນ້ອງ. ເພິ່ນຂຸດປະໄວ້ກໍເພື່ອກຽມຮອງຮັບນ້ຳທີ່ຈະມາເຖິງນີ້ເນາະ ໃນໄວໆນີ້. ເພາະວ່າຄັນເພິ່ນບໍ່ຂຸດຕອນນີ້ເນາະ ເວລາຝົນຕົກ ຫຼືເວລາລະດູຝົນນີ້ ລົດປະເພດກົນຈັກນີ້ຈະລົງບໍ່ໄດ້ເນາະ ຈະເປັນບວມເປັນເອີ່ຍ. ຕອນນີ້ດິນມັນຍັງແຫ້ງຢູ່ ກໍມາຂຸດຕອນນີ້ແຫຼະ ນີ້. ອັນນີ້ຫຍ້າຫຍັງບໍ່ເນາະ ຫຍ້າກະຕ່າຍກິນນີ້. ນັ້ນກໍເປັນຕົ້ນຕະກົບເຕັມຢູ່ຫັ້ນ ເປັນພຸ່ມເປັນພຸ່ມຢູ່ຫັ້ນເນາະ. ບໍ່ຮູ້ວ່າອະນາຄົດເພິ່ນຈະພັດທະນາຈັ່ງໃດເນາະ ໂຄງການດອນຈັນນີ້. ໜ້າຈະປູກສິນຄ້າຫຍັງກໍໂອເຄເດ້ພີ່ນ້ອງ ບ່າວຄຳວ່າເນາະ ປູກນັ້ນປູກນີ້ ເພາະວ່າດິນງາມຫັ້ນນະ ດິນປູກຝັງເນາະ ດິນນ້ຳຂອງ. ປັດຈຸບັນນີ້ກໍຍັງປ່ອຍໃຫ້ຍົກຫຍ້າຂຶ້ນຕາມທີ່ເຫັນນັ້ນເນາະ. ໄປເບິ່ງບັນຍາກາດທີ່ກັນເຈື່ອນນຳກັນພີ່ນ້ອງ. ນີ້ກົນຈັກເພິ່ນກໍມີສາມສີ່ຄັນຢູ່ຫັ້ນເນາະ ເປັນລົດຈົກ ໂຄໂມສຸເນາະ ຊູມິໂຕໂມະ ຈອດຢູ່ຫັ້ນ ກັບລົດກະຊວງມາສາມສີ່ຄັນບໍ. ບໍ່ເຂົ້າໄປນີ້ກ່ອນ ດຽວເພິ່ນຊິວ່າ ເອົາ ມາຖ່າຍຫຍັງອີກຊີ້ນະ ຫຍຸ້ງອີກບາດນັ້ນນະ. ຈຸດນີ້ກໍເປັນທາງລົງປ່າປາສັກນະພີ່ນ້ອງ ຈຸດທີ່ຈະລົງໄປຫາດດອນຈັນໄດ້. ປົກກະຕິນີ້ຫາດດອນຈັນນີ້ຈະລົງບ່ອນນີ້ເນາະ ລົດທີ່ຈະລົງໄປຮອດແຄມຂອງໄດ້ ຕ້ອງມາລົງຈຸດນີ້ເນາະ ເພິ່ນຮ້ອງວ່າທາງລົງຫາດປ່າປາສັກນະພີ່ນ້ອງ. ແຄມຂອງປ່າປາສັກ ຕໍ່ໜ້າອາມາຣີນີ້ແຫຼະ ໂຮເທວນີ້ແຫຼະ. ໄປຕິດຕາມນຳກັນ. ນີ້ກໍເປັນບ່ອນລັກທຸງນະພີ່ນ້ອງເນາະ ລົດລາງກໍຈອດຢູ່ຫັ້ນ. ຕອນແລງເພິ່ນກໍຊິມີການເຕັ້ນແອໂຣບິກເນາະ ຫຼືວ່າການອອກກຳລັງກາຍທົ່ວໄປຢູ່ບ່ອນໜ້າລັກທຸງນີ້. ແຕ່ປັດຈຸບັນນີ້ກໍຄືຮູ້ນຳກັນເນາະວ່າເສັ້ນທາງໂຕນີ້ນີ້ເພິ່ນຈະບໍ່ມີການປິດເລີຍ. ຜູ້ໃດຂ້າມທາງກໍລະມັດລະວັງເດີເນາະ. ຈຸດຂ້າມກໍແມ່ນຈຸດໜ້າລັກທຸງນີ້ແຫຼະເນາະ. ເພາະວ່າຄັນເພິ່ນປິດເສັ້ນທາງໂຕນີ້ຄືເກົ່າເນາະ ລົດຊິໄປອັ່ງອໍຕິດກັນຫຼາຍຢູ່ແຄມຂອງຫັ້ນ ຢູ່ທາງເສັ້ນຮອງຫັ້ນນະພີ່ນ້ອງ. ກໍເລີຍເປີດໃຫ້ແລ່ນປົກກະຕິເລີຍ. ຊ່ວງໄລຍະກ່ອນກະເພິ່ນຈະເປີດຕັ້ງແຕ່ 10 ໂມງກາງຄືນນະພີ່ນ້ອງ ຮອດປະມານ 5 ໂມງແລງແລ້ວກະປິດເນາະ. ໄລຍະປິດແມ່ນ 5 ໂມງແລງຫາ 10 ໂມງ 5 ຊົ່ວໂມງເນາະ ຊ່ວງໄລຍະກ່ອນ. ແຕ່ປັດຈຸບັນນີ້ເພິ່ນກໍປ່ຽນ ຄືບອກຄຳເວົ້າແຫຼະເນາະ ເປີດເສລີ 24 ຊົ່ວໂມງເລີຍ. ນີ້ແມ່ນບ່ອນຮ້ານອາຫານແຄມຂອງເດີພີ່ນ້ອງເດີເນາະ. ຕອນນ້ຳຖ້ວມເລີຍແມ່ນບໍ່ເຫັນຮອດຫຼັງຄາເນາະຈຸດນີ້ ເນື່ອງຈາກວ່າຫ້າງຮ້ານທີ່ເພິ່ນຕັ້ງຢູ່ພື້ນທີ່ຕ່ຳນະພີ່ນ້ອງ ບໍ່ມີຄັນຄູກັ້ນຫັ້ນນະ ເລີຍຫຼີກລ່ຽງນ້ຳຖ້ວມບໍ່ໄດ້ເນາະ ຖ້ານ້ຳມາແຮງ. ຫຼາຍຮ້ານກໍກັບມາເປີດຄືນເນາະພີ່ນ້ອງ ຫຼາຍຮ້ານກໍປິດໄປຕາມທີ່ເຫັນນຳກັນເລີຍ. ນີ້ຄືໂຊນຫຼັງຄາສົ້ມນີ້ແມ່ນປິດເລີຍເນາະ ບໍ່ເຫັນເພິ່ນມາເປີດຄືນເນາະ ມີແຕ່ບາງສ່ວນເທົ່ານັ້ນທີ່ຍັງເປີດຢູ່. ບໍ່ແມ່ນງ່າຍເດ້ເນາະ ຜົນເສຍຫາຍມະຫາສານຢູ່ເດ້ພີ່ນ້ອງເນາະ ຈັກຕູ້ແຊ່ ຈັກເຄື່ອງກິນເຄື່ອງໃຊ້ຢ່າງນີ້. ບຸບເຟຊີ້ນດາດ 99,000 ກີບຕໍ່ຄົນ ມີຮ້ານບຸບເຟພ້ອມຢູ່ນີ້. ນີ້ຫຼັງຄາແດງນີ້ກໍປິດນີ້ນະ ກຳລັງມ້ຽນກະເບື້ອງມ້ຽນເຄື່ອງຢູ່ນະພີ່ນ້ອງ ບໍ່ຮູ້ເພິ່ນຊິຮື້ອອກບໍ່ ຫຼືວ່າຈັ່ງໃດ. ມູນຄ່າມະຫາສານແນ່ນອນເນາະ ສິ່ງປຸກສ້າງຢູ່ນີ້ຫຼາຍຮ້ອຍຫຼາຍພັນລ້ານເນາະ. ສວນເຈົ້າອະນຸວົງນີ້ກະ ຮົ່ມລື່ນດີພີ່ນ້ອງເອີຍ ຍຸກຫຍ້າຫຍັງກະມີການຕັດແຕ່ງຢູ່ເນາະ ເປັນພຸ່ມເປັນຫຍັງດີ. ນີ້ຮູບປັ້ນເຈົ້າອະນຸວົງນະ. ອາກາດຮ້ອນນະພີ່ນ້ອງ ຄົນບໍ່ຄ່ອຍມາປານໃດ. ຕອນແລງໆຈະເຫັນເພິ່ນມາຂາຍດອກໄມ້ ມາບູຊາມາຫຍັງຢູ່ເນາະ ຢູ່ນີ້. ອັນນີ້ຕອນສວຍ. ໝໍຄຳຄິດວ່າໂຄງການໂຕກຳຂວາມືທັງຫຼາຍນີ້ມີຄວາມສ່ຽງນະພີ່ນ້ອງ ຊ່ວງລະດູຝົນນີ້ຕ້ອງໄດ້ຍອມຮັບຄວາມສ່ຽງເນາະ. ຄັນຖ້ານ້ຳມາຫຼາຍອີ່ຫຼີ ຖືວ່າຜົນເສຍຫາຍກໍຊິເກີດຂຶ້ນທຸກປີທຸກປີເນາະ. ຄືສວນໂຕນີ້ນີ້ເພິ່ນບໍ່ໄດ້ເຮັດຫຍັງເນາະ ເພິ່ນມີແຕ່ເທເບຕົງປະໄວ້. ໂຕນີ້ຜົນເສຍຫາຍກໍອາດຈະບໍ່ມີ ເຮັດເປັນລານກິດຈະກຳກໍໜ້າຈະໂອເຄເນາະ. ແຕ່ວ່າຖ້າເປັນສິ່ງປຸກສ້າງແບບແໜ້ນໜານີ້ ກໍຕ້ອງຍອມຮັບສະພາບນຳກັນເນາະວ່າເປັນຈັ່ງໃດ. ນີ້ແຫຼະແມ່ນສະພາບແຄມຂອງວຽງຈັນໃນປັດຈຸບັນເນາະ. ກຳຊ້າຍກໍ Walking Street ຕອນເປີດໃໝ່ນີ້ ຮ້ານຄ້າຮ້ານຂາຍນີ້ເຕັມຢູ່ພີ່ນ້ອງ, ແຕ່ປັດຈຸບັນນີ້ກໍຄືເຫັນນຳກັນເລີຍເນາະ. ບາງບ່ອນກະປ່ອຍໃຫ້ຮົກຮ້າງໄປນະພີ່ນ້ອງ. ໂຮງແຮມດອນຈັນພາເລດ. ໂອ້ ຕົ້ນຟາງແດງຍັງອອກດອກເນາະ, ບາງຕົ້ນກະ ດອກຫຼົ່ນໄປເບິດແລ້ວເນາະ. ປັດຈຸບັນນີ້ກະຍັງພໍມີໃຫ້ເບິ່ງຢູ່. ດອກຄູນບາງຕົ້ນກໍຍັງອອກດອກຢູ່ເດ້ຫັ້ນນະ. ຫຼົງລະດູເນາະ ບາງເທື່ອກໍໄດ້. ຖ່າຍມາຝາກພໍ່ແມ່ພີ່ນ້ອງທຸກຄົນເດີເນາະ ອາວອາປ້າລຸງຢູ່ທາງໃນປະເທດຕ່າງປະເທດເນາະ ຜູ້ທີ່ສົນໃຈກ່ຽວກັບປະເທດລາວເຮົາ ບ່າວຄຳກໍພາມາອັບເດດຮັບຊົມ. ຊ່ວງນີ້ກໍຊິຢູ່ໃນວຽງຈັນໄປກ່ອນເນາະພີ່ນ້ອງ ຊ່ວງນີ້ນະ ອີກບຸນໜຶ່ງກໍຊິໄດ້ເດີນທາງອອກໄປຕ່າງແຂວງ ໄປເລາະສຳຫຼວດລະ. ເນື່ອງຈາກວ່າວຽງຈັນນີ້ຮູ້ສຶກວ່າຖ່າຍຫຼາຍແລ້ວນະພີ່ນ້ອງ ຖ່າຍຈົນຄຶດໄອເດຍບໍ່ອອກແລ້ວ ຊິໄປຖ່າຍໃສຕໍ່. ດຽວບ່າວຄຳຈະພາຄ່ອຍຂີ່ໄປຈົນຮອດກັນເຈື່ອນແຄມຂອງພຸ້ນແຫຼະພີ່ນ້ອງ ອີກປະມານ 1-2 ກິໂລແມັດກໍຊິຮອດແລ້ວເນາະ. ໄປເບິ່ງນຳກັນວ່າສະພາບຈະເປັນຈັ່ງໃດ ເພິ່ນສ້າງຮອດໃສແລ້ວເນາະ ຫຼືວ່າມີຫຍັງເກີດຂຶ້ນແດ່ ຕິດຕາມໄປນຳກັນ. ມື້ກ່ອນເນາະ ອ້າຍເພິ່ນຢູ່ເມກາ ເພິ່ນກໍໂທມາຖາມເນາະ ເພິ່ນວ່າ ບ່າວຄຳໄປອັບເດດກັນເຈື່ອນແຄມຂອງແດ່ຊີ້ນະເນາະ ແຄມຂອງໂຕໄລຍະເຟສທີ 2 ຫັ້ນ ກໍພໍດີເປັນໄອເດຍນະພີ່ນ້ອງ ກໍມາຖ່າຍສູ່ກັນເບິ່ງເນາະ. ບໍ່ສະເພາະແຕ່ອ້າຍເພິ່ນຢູ່ອາເມລິກາດອກເນາະ ຢູ່ທາງການາດາ ທາງຝຣັ່ງ ທາງອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ທີ່ມີລຸງປ້າເພິ່ນຮັບຊົມປະຈຳນະພີ່ນ້ອງ. ຂອບໃຈທີ່ຕິດຕາມຮັບຊົມເດີພີ່ນ້ອງເດີເນາະ. ລ້ຽວຊ້າຍນີ້ໄປຜາຂາວເດີພີ່ນ້ອງເດີ ໂຕນີ້ໄຟແດງຜາຂາວ. ບໍລິເວນດອນກະຊິເຕັມໄປດ້ວຍຍົກຫຍ້າແດ່ນະພີ່ນ້ອງ ກະຊິຮົກໆແດ່. ຖ້າຜູ້ໃດມາຍ່າງກໍລະວັງເດີເນາະ ຢ້ານງູຢ້ານງຽວພີ່ນ້ອງເອີຍ. ຄືຮົກຈັ່ງຊີ້ນີ້ ເວລານ້ຳຖ້ວມນີ້ ໂອ້ ເນາະ ຈັກໂຕກະປອມ ຈັກໂຕງູໂຕຫຍັງແຫຼະເນາະ ໄຕ່ຂຶ້ນມານີ້ ອັນຕະລາຍຢູ່ເດ້. ເນື່ອງຈາກວ່າເປັນປ່ານີ້ ໂຕສັດມັກໄປລີ້ໄປຊ່ອນໂຕຢູ່ເນາະພີ່ນ້ອງ ເປັນປ່າເປັນດົງທາງລຸ່ມຫັ້ນເນາະ. ຈັກຂີ້ເຂັບຈັກແມງງອດແລ້ວຈະຂຶ້ນມາ ໜີນ້ຳໜີຕາຍເນາະ. ຕົ້ນມະຂາມປ້ອມນີ້ກໍຫຼາຍແຮງ ແຄມຂອງນີ້ ມະຂາມແຜບ ມະຂາມປ້ອມນີ້ເນາະ ເຕັມ. ຜູ້ໃດຢາກມາທ່ຽວລາວເຮົາຊ່ວງນີ້ນີ້ກໍຖືວ່າໂອເຄເລີຍພີ່ນ້ອງເນາະ ຊ່ວງຕົ້ນຝົນນີ້. ຄັນວ່າກາງຝົນນີ້ກໍອາດຈະເດີນທາງຍາກໄດ້ຈັກໜ້ອຍເນາະ ທາງມີດິນເຈື່ອນ ດິນສະໄລຫຍັງຫັ້ນເນາະ. ແຕ່ວ່າຊ່ວງເດືອນ 6 ເດືອນຫຍັງນີ້ ຕົ້ນໄມ້ໃບຫຍ້າກໍຊິຂຽວງາມດີເນາະ ໃບອ່ອນໆ ຖ່າຍຮູບກໍງາມຊີ້ນະ. ເບິດເດືອນນີ້ໄປກໍຊິເລີ່ມແກ່ໆແລ້ວລະ. ກ້ຳຊ້າຍນີ້ເປັນໂຮງແຮມແລນມາກເດີພີ່ນ້ອງເດີເນາະ ກ້ຳຊ້າຍນີ້. ໂຕສີຂາວນີ້ກໍແມ່ນຮ້ານກາເຟເພິ່ນເນາະ ກໍເປັນກຣຸບຢູ່ນີ້ແຫຼະ. ນີ້ ລັກສະນະນະ. ມີຮ້ານກາເຟ ບ່ອນນັ່ງຫຼິ້ນ. ເສັ້ນທາງເລາະແຄມຂອງນີ້ ຖ້າອະນາໄມດີໆ ນີ້ງາມເດ້ພີ່ນ້ອງ. ເພາະວ່າມັນຈະເປັນມຸມກວ້າງເລີຍຫັ້ນນະເນາະ. ເວລາອອກກຳລັງກາຍ ເວລາຂີ່ລົດຖີບຫຼິ້ນນີ້ກໍເພີນດີເນາະ. ອັນນີ້ມັນຕົ້ນໄມ້ບັງ ເຊິ່ງຕາມທີ່ເຫັນນຳກັນເລີຍລະ. ຕົ້ນໝາກເດື່ອແຄມຂອງ. ສາຍພັນຕົ້ນໄມ້ນີ້ກໍຫຼາຍແຮງເນາະ. ນີ້ແມ່ນປະຕູນ້ຳນະພີ່ນ້ອງ. ປະຕູລະບາຍນ້ຳ ແລນມາກເນາະ. ໂອ້ ດຽວນີ້ເພິ່ນມີການເທຫີນແລ້ວເດີພີ່ນ້ອງເດີ ເທກອງຫີນຢາຍອ້ອມບໍລິເວນນີ້ແລ້ວເນາະ. ເສັ້ນທາງແຄມຂອງນີ້ ເບິ່ງ ດຽວບ່າວຄຳຊອກທາງຂຶ້ນໄປເບິ່ງກ່ອນ ຈະພາຂີ່ເລາະເບິ່ງວ່າເພິ່ນເທຮອດໃສ ຫຼືວ່າຈັ່ງໃດເນາະ. ບ່ອນຂຶ້ນກໍບ່ອນດຽວເດ້ພີ່ນ້ອງ ເພາະວ່າບ່ອນນີ້ເພິ່ນຖົມທາງລະ. ໂຄ້ງລົດຕັ້ງເອົາທ່າກ່ອນເນາະ. ດ້ານໜ້າກໍເປັນໂຮງຮຽນການຊ່າງລາວເຢຍລະມັນ. ທີ່ຈິງເພິ່ນຂຶ້ນບ່ອນນີ້ນະ ແຕ່ປັດຈຸບັນນີ້ລົດໃຫຍ່ໄປບໍ່ໄດ້ແລ້ວ ລົດຈັກຕ້ອງໄດ້ມາເຂົ້າຮ່ອມນ້ອຍນີ້ ເພື່ອຈະໄປຮອດແຄມຂອງໄດ້ເນາະ. ນີ້ສະພາບປັດຈຸບັນ ໂອ້ ເພິ່ນເທຫີນຢາຍຍາວເລີຍເດ້ພີ່ນ້ອງ. ອັນນັ້ນໝູ່ບ້ານຊາວປະມົງເນາະ ແຕ່ບາງສ່ວນກໍຍ້າຍໄປແລ້ວ. ທີ່ຈິງມີຫຼາຍຫຼັງຄາເດ້ ໝູ່ບ້ານຊາວປະມົງຫັ້ນ. ໂຄງການກັນເຈື່ອນແຄມຂອງນະພີ່ນ້ອງ. ເຟສ 2 ກໍຊິຮອດພຸ້ນແຫຼະເນາະ ຮອດບ້ານຫ້ອມຮອດຫຍັງພຸ້ນແຫຼະ. ແຕ່ວ່າອັນຈຸດນັ້ນກໍຍັງບໍ່ທັນປານໃດເທື່ອເນາະ ເພິ່ນເນັ້ນຕົວແຄມຂອງວຽງຈັນນີ້ກ່ອນ ໄລ່ເປັນໄລຍະ ໄລຍະ ໄລຍະໄປເນາະ. ໂຄງການນີ້ ຖ້າວ່າຄຳຈື່ບໍ່ຜິດ ແມ່ນໂຄງການຮ່ວມມືລະຫວ່າງລາວ ແລະ ເກົາຫຼີ ວ່າພີ່ນ້ອງ. ດຽວບ່າວຄຳເບິ່ງຂໍ້ມູນແລ້ວກະຊິເອົາລົງຊ່ອງ description ເດີພີ່ນ້ອງເດີເນາະ ໃນຊ່ອງອະທິບາຍຂອງບົດຄວາມເນາະ. ນີ້ ເທກອງດິນ. ເປັນຫີນກ້ອນໃຫຍ່ພໍສົມຄວນນະພີ່ນ້ອງ. ກະຊິລົງອາສຟານລົງຫຍັງຕິບໍ່ເນາະ ແລ້ວກະຊິເລີ່ມປູຢາງບໍ່. ຄັນລັກສະນະຊີ້ແມ່ນປູຢາງເນາະ ຊາບ່າວຄຳເບິ່ງເຂົາເຈົ້າເຮັດທາງມາເດ້ເນາະ. ຄັນປູເບຕົງນີ້ຈະລົງຊາຍລົງຫຍັງແລ້ວເນາະ. ອັນນີ້ໜ້າຈະປູຢາງ ຕິດຕາມນຳກັນວ່າເປັນຈັ່ງໃດ. ແຄມຂອງບ້ານເຮົາໃນປັດຈຸບັນນະ. ຄືບໜ້າໄປພໍສົມຄວນນະພີ່ນ້ອງ. ເຮືອຫາປານີ້ກະຫຼາຍລຳຢູ່ເດ້ເນາະ. ອັນນັ້ນກະຕຶກເບັດອີກທາງໜ້ານີ້. ບໍ່ຮູ້ວ່າທາງໜ້າຊິມີທາງຂຶ້ນບໍ່ ເບິ່ງນຳກັນ ຫຼືວ່າໄດ້ຍ້ອນກັບມາທາງເກົ່າ. ແຕ່ເບິ່ງຈາກລັກສະນະນີ້ ເພິ່ນເທດິນນີ້ ເພິ່ນເທແຕ່ກ້ຳນີ້ກ່ອນນະພີ່ນ້ອງ ແລ້ວຄ່ອຍໄປທາງໜ້າ ທາງໜ້າພຸ້ນ ໜ້າຈະມີທາງຂຶ້ນຢູ່ດອກ. ເດ້ ຕຶກປານະ ນັ່ງເຮືອຢູ່ຫັ້ນ ຕຶກເບັດຢູ່ເນາະ ເອົາເຮືອໄປຈອດຖິ້ມສະໝໍ ແລ້ວກະແກ່ງເບັດແກ່ງເຫຍື່ອ ເພາະຢູ່ແຄມຝັ່ງບາງເທື່ອມັນປາບໍ່ເຂົ້າຝັ່ງນະພີ່ນ້ອງ ປາຢູ່ກາງວັງຊີ້ນະ. ນີ້ກໍບ່ອນຈອດເຮືອສຳລານເນາະ ຖ້າເບິ່ງວ່າເວລາທີ່ເພິ່ນເຮັດກັນເຈື່ອນຮຽບຮ້ອຍແລ້ວ ເຮືອສຳລານນີ້ຊິແລ່ນປົກກະຕິບໍ່ເນາະ ຄືຫຼວງພະບາງບໍ່? ນີ້ບ່ອນຈອດເຮືອສຳລານເພິ່ນນະ ລຳໃຫຍ່ເດ້ພີ່ນ້ອງເດ້ ເຮືອຮູບຊົງສວຍງາມດີເນາະ ສຸດຢູ່ບ່ອນນີ້. ນັ້ນກໍເປັນທ່າເຮືອຫຼັກ 4 ເລີຍພີ່ນ້ອງ ຕໍ່ໄປຫັ້ນເປັນສາງສິນຄ້າໂດຍສານທາງເຮືອເນາະ. ນີ້ແຫຼະແຄມຂອງໃນປັດຈຸບັນ. ນີ້ຕຶກປາຢູ່ນີ້ ໃສ່ມອງກໍມີ. ບ່າວຄຳກໍຊິໄດ້ກັບທາງເກົ່າເລີຍພີ່ນ້ອງ ທາງນີ້ໄປບໍ່ໄດ້ເນາະ. ອັນນີ້ແມ່ນແຄມສະໜາມເພິ່ນ. ເອົາ ຖ້າມັກກໍຢ່າລືມກົດໄລ ກົດຕິດຕາມ ກົດ Subscribe ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆ. ດຽວບ່າວຄຳຈະພາໄປໃສກະຕິດຕາມນຳກັນເນາະ ຫຼືວ່າສາມາດສະໜັບສະໜູນຊ່ອງທາງດ້ວຍການກົດ Super Thanks ເນາະ ເພື່ອເປັນການສະໜັບສະໜູນຄ່າເດີນທາງແກ່ບ່າວຄຳຢູ່ບ່ອນກ້ອງວິດີໂອນະພີ່ນ້ອງ. ຂອບໃຈທີ່ຕິດຕາມຮັບຊົມເດີເນາະ. ບາຍບາຍ ຂໍໃຫ້ທຸກຄົນໂຊກດີ ຂໍຂອບໃຈ.